ສະບາຍດີທຸກຄົນ, ມື້ນີ້ກໍເປັນມື້ບຸນອອກພັນສາບ້ານຫ້ວຍຍາງເນາະ. ສ່ວນມາກບຸນອອກພັນສາບ້ານເຮົາແຕ່ລະປີກໍບໍ່ໄດ້ມີຫຍັງດອກພີ່ນ້ອງ, ຈັດພໍແລ້ວຮີດ. ແຕ່ວ່າພາເດັກນ້ອຍມາຫຼິ້ນ ເພາະວ່າເພິ່ນບໍ່ໄດ້ໄປໃສ ໄປຂ້າງນອກ ເປີດຫູເປີດຕາແຕ່ເຫິງເລີຍ, ແບບວ່າບໍ່ໄດ້ໄປຫຼິ້ນໄປທ່ຽວແຕ່ເຫິງເລີຍຫັ້ນນາ. ສ່ວນວ່າໄປຫຼັກສອງຫຼັກສາມກໍພາໄປດຸຢູ່ພີ່ນ້ອງເອີຍ, ພາໄປຕະຫຼາດໄປຫຍັງກໍພາໄປດຸຢູ່, ແຕ່ວ່າໝາຍເຖິງໄປຫຼິ້ນຂອງຫຼິ້ນແບບນີ້ນະ ເພິ່ນບໍ່ໄດ້ຫຼິ້ນເຫິງເລີຍ. ເພິ່ນກໍເລີຍເວົ້າມາຕັ້ງແຕ່ສາມສີ່ມື້ ຕັ້ງແຕ່ຮູ້ວ່າມື້ຊິມີບຸນພຸ້ນເນາະ, ເພິ່ນກໍລໍຄອຍມາຕະຫຼອດພີ່ນ້ອງເອີຍ. ໄດ້ໂດດດຶງໆໆ ບ່າວອັນນີ້ກໍມານຳ, ກໍເລີຍວ່າໃຫ້ເພິ່ນຫຼິ້ນເຕັມທີ່ໄປເລີຍມື້ນີ້ນະພີ່ນ້ອງ. ເຫິງໆ ຈັ່ງຊິມີບຸນບ້ານໂຕເອງເນາະ. ເພິ່ນກໍມາລົງຕັ້ງແຕ່ມື້ວານນີ້, ມື້ວານນີ້ຂ້ອຍເມື່ອຍກ່ຽວເຂົ້າ ກໍເລີຍບໍ່ໄດ້ພາເພິ່ນລົງມາ, ພາລົງມາມື້ນີ້ພີ່ນ້ອງເອີຍ. ປະ ອັນນີ້ມັນຍັງບໍ່ໄດ້ຄ່ຳ, ມັນຍັງບໍ່ໄດ້ຄ່ຳ, ຄາດວ່າມິວກີ້ຈະຂຶ້ນຫຼາຍລອບຢູ່ດອກມື້ນີ້. ໄປເບິ່ງຫຍັງແດ່ ມີຫຍັງແດ່. ສ່ວນມາກກະແຕ່ລະປີກໍບໍ່ໄດ້ມີຫຍັງ, ບຸນອອກພັນສາກໍສະໄລເດີເດັກນ້ອຍກໍຊິບໍ່ມີຊ້ຳແຕ່ລະປີເນາະ. ປີນີ້ເພິ່ນວ່າເຂົາເຈົ້າມາລົງ ທາງໜ້າກໍຊິເປັນຮ້ານປາລູກໂປ່ງພີ່ນ້ອງ. ມັນບໍ່ທັນໄດ້ຄ່ຳ ມັນຍັງຫົວແລງຢູ່. ຮ້ານປາລູກໂປ່ງ ຕຸກກະຕົງກະຕາ ແລ້ວເຂົາເຈົ້າກໍມີລົດອັນນີ້ພ້ອມພີ່ນ້ອງ. ລົດອັນນີ້ບໍ່ຮູ້ຄັນລະເທົ່າໃດ, ເດັກນ້ອຍໆກໍຂັບເປັນ, ບໍ່ຮູ້ຄັນລະເທົ່າໃດ. ມິວກີ້ຊິຢາກຂຶ້ນອັນນີ້ແຫຼະ, ບັດເພິ່ນເບື່ອຂຶ້ນບ້ານລົມກັບຂຶ້ນເດ້ງດຶງ ເພິ່ນກໍຊິຢາກຂຶ້ນອັນນີ້ອີກແຫຼະພີ່ນ້ອງ. ທາງຜູ້ກໍຈັກຂາຍຫຍັງ ບໍ່ຮູ້ເຂົາເຈົ້າຂາຍຫຍັງ, ຂາຍຂອງກິນນັ້ນແຫຼະພີ່ນ້ອງ. ບໍ່ຮູ້ຂາຍຫຍັງຢູ່ໃນລົດໄຖ ແຕ່ວ່າເພິ່ນຂາຍເຄື່ອງເນາະ. ໂອ້ ສາວມິວກີ້ໂດດດຶງໆໆ ມ່ວນຈົນເພິ່ນເມື່ອຍ, ເພິ່ນຢາກເມືອພຸ້ນແຫຼະ ຈັ່ງພາເພິ່ນເມືອພີ່ນ້ອງເອີຍ. ບ່າວເຊເວັ່ນກໍລົງມານຳ. ທາງນີ້ກໍຍັງພໍເທດຢູ່ຍາມແລງ, ແບບວ່າເພິ່ນບໍ່ໄດ້ໄປຫຼິ້ນຄືຢູ່ສະຫວອກສະຫວັນແຕ່ເຫິງເລີຍນະ. ມັນຈະມີລົດອັນນີ້ ແລ້ວກໍມີເດ້ງດຶງອີ່ຫຍັງ, ກໍເລີຍມື້ນີ້ຢູ່ບ້ານຕົວເອງ ພາເພິ່ນຫຼິ້ນເຕັມທີ່ພີ່ນ້ອງ. ເອີ ຢູ່ນີ້ເພິ່ນຈະຂາຍຂະໜົມ ຂາຍລູກຊິ້ນ ຂາຍຮອດດອກ ໄສ້ກອກ ແລ້ວກະຫໍ່ໝ້ຽງ ຫຼືວ່າເຂົາເອີ້ນອີ່ຫຍັງເກາະ ເຂົ້າປຸ້ນໃສ່ຜັກໃສ່ຫຍັງ ຈິ້ມກັບນ້ຳຈິ້ມມັນນະພີ່ນ້ອງ. ເພິ່ນຊິຊື້ໃຫ້ໝາເພິ່ນ, ຊື້ກິນເອງພ້ອມ ຊື້ໃຫ້ໝາແດ່. ເຊເວັ່ນ ເຊເວັ່ນ. ຄ່ຳໆ ຈະມີຄົນກວ່ານີ້ພີ່ນ້ອງ, ພໍ່ແມ່ກໍຈະພາລູກກໍຈະລົງມາຫຼິ້ນເດ້. ບຸນອອກພັນສານີ້ຄືບຸນແລກຂອງປີເລີຍໄດ໋, ຈະບອກຄຶກຄື້ນສະບຸນກອງຂອກກອງເຂົ້າ ພໍແລ້ວຮີດ ພໍເປັນພິທີພີ່ນ້ອງເອີຍ. ສ່ວນມາກກໍຈະເປັນເດັກເລັກເດັກນ້ອຍ ເພິ່ນກໍຈະມີນ້ຳຂາຍພ້ອມ, ມີນ້ຳ ມີເຂົ້າປຸ້ນ ມີລູກຊິ້ນ ໄສ້ກອກ ອີ່ຫຍັງ ເຂົ້າຕົ້ມຂະໜົມກໍມີ ທົ່ວໆໄປພີ່ນ້ອງເອີຍ. ພອຍໄຊຍັງບໍ່ທັນລົງມາ. ໃຫ້ໂອກາດເຕັມທີ່ມື້ນີ້ພີ່ນ້ອງເອີຍ. ມື້ວານນີ້ບໍ່ໄດ້ຮູ້ໄດ໋ວ່າມີເຂົາເຈົ້າມາລົງມິວກີ້ຫັ້ນນະ, ເພາະວ່າມິວກີ້ເມືອທາງຫຼັກ 35 ມື້ວານນີ້. ຖ້າເພິ່ນຮູ້ເພິ່ນຄຸມມາແຕ່ວານນີ້ພຸ້ນແລ້ວ. ເວລາໄປຂ້າງນອກນຳນີ້ແຮ່ງເປືອງເງິນບໍ່ໃຫ້ເວົ້າພີ່ນ້ອງເອີຍ. ມິວກີ້ຫາມີແຕ່ແນວຢາກໄດ້ ມີແຕ່ແນວຢາກກິນ. ຖ້າເພິ່ນຢູ່ເຮືອນຍັງວ່າຊື້ຂອງມາຝາກ ອັນນັ້ນອັນນີ້ສັກຢ່າງສອງຢ່າງກໍແລ້ວ. ຄືໄປຂ້າງນອກນຳນີ້ແຮ່ງປວດຫົວ. ມື້ນີ້ພາໄປຫຼັກ 3 ນຳນະ, ຄ່ຳກໍພາມາຫຼິ້ນອັນນີ້ອີກ. ມີແລ້ວສອງສາມລອບເພິ່ນຫຼິ້ນນະ, ລອບໜຶ່ງກໍບໍ່ຮູ້ວ່າຈັກນາທີພີ່ນ້ອງ, ເພາະວ່າເຮົາກໍມາຫຼິ້ນບໍ່ເຫິງ. ພໍມາລອບນີ້ບໍ່ໄດ້ຍາກແມ່ ດັນກົ້ນຂຶ້ນບ່ອນຕ່ຳໆແຖວນີ້ໄດ໋ພີ່ນ້ອງ. ມາລອບນີ້ເບິ່ງແດ່ຜູ້ ຂຶ້ນສ່ຳຜູ້ໃຫຍ່ຜູ້ ຂຶ້ນໄປແລ້ວກໍຕະຫຼູດລົງມາ. ບາງຫຼາຍເດືອນທີ່ແລ້ວຍາມແລ້ງບໍ່ທັນລົງນານະ ບໍ່ໄດ້ກ້າຂຶ້ນໄດ໋ ສູງໆ ຜູ້ຂຶ້ນບໍ່ເປັນ. ຂຶ້ນແຕ່ຕ່ຳໆແຖວນີ້ນີ້ ຂຶ້ນແຕ່ຕ່ຳໆແຖວນີ້ກໍແມ່ດັນກົ້ນ. ບັກກີ້ນີ້ເພິ່ນລ່ອງຜູ້ດຽວ ເພິ່ນກໍລ່ອງລົງມາພີ່ນ້ອງ. ໂອ້ ໂອ້ ບໍ່ໄດ້ຢ້ານໄດ໋ດຽວນີ້. ຂຶ້ນໄປອີກ ເອົາໄວ້ ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ໂອ້ ຜູ້ ຫັດຄ່ຳໆ ຫຼາຍຄົນ ຈັກໜ້ອຍຢ້ານຜູ້ໃຫຍ່ໂຄມ. ເວລາລ່ອງລົງມາພ້ອມກັນແລ້ວຢ້ານຜູ້ໃຫຍ່ໂຄມ. ໂອ້ ເພິ່ນຂຶ້ນ. ອໍ ເມື່ອກີ້ນີ້ເພິ່ນຂຶ້ນເອງໄດ໋ພີ່ນ້ອງ. ລອບຕອນຂ້ອຍຍັງບໍ່ທັນໄດ້ຖ່າຍນະ ຂຶ້ນເອງແລ້ວກໍລ່ອງລົງມາເອງຜູ້ດຽວ. ເບິ່ງ ເບິ່ງ ຈະເບິ່ງຜູ້ ວ້າ ບໍ່ໄດ້ຢ້ານໄດ໋ດຽວນີ້ນະ. ໂອ້ ຂຶ້ນເອງກໍເປັນອີກພີ່ນ້ອງເອີຍ. ໂອ້ ເຕັມທີ່ນະ ຈົນເພິ່ນເມື່ອຍ. ຄັນເພິ່ນບໍ່ເມື່ອຍ ເພິ່ນບໍ່ໄດ້ຢາກເມືອໄດ໋ນີ້. ຄັນມັນເບິດລອບກໍໄດ້ຕໍ່ລອບໃໝ່ພີ່ນ້ອງເອີຍ. ໂອ້ ນ້ອຍກວ່າໝູ່ໄດ໋ ທີ່ຂຶ້ນສູງໆ. ປົກກະຕິມີແຕ່ເດັກນ້ອຍ ຫຼາຍປີໃຫຍ່ນະ. ໂອ້ ໃຈກ້າອີ່ຫຼີມິວກີ. ໂອ້ ເວລາຂຶ້ນໄປນີ້ມັນສູງເດ້ພີ່ນ້ອງນະ. ເພິ່ນໄດ້ນ້ອຍກວ່າໝູ່ ແຕ່ວ່າມີລຸ້ນໃຫຍ່ ລຸ້ນໃຫຍ່ກະມັນຊິບໍ່ຄ່ອຍຫຍຸ້ມກັນເດ້ ເຂົາໃຫຍ່ກວ່າເພິ່ນເດ້ ກະຊິມີລຸ້ນເອື້ອຍໆຄອຍເບິ່ງນຳແດ່. ໂອ້ ໝູ່ໄຕ່ບັນໄດເພິ່ນມາຂຶ້ນທາງຂ້າງ. ຄົນກໍເລີ່ມຫຼັ່ງລົງມາຫຼາຍເລັກນ້ອຍ. ຄ່ຳໆ ຜູ້ເຖົ້າຜູ້ໂອ້ກໍລົງມາ ກໍໝູ່ບອກໝູ່ບຸນນຳຫັ້ນແຫຼະພີ່ນ້ອງ. ຂ້ອຍກໍບັດຊິເມືອຈັ່ງຊິໂມບຸນນຳເພິ່ນ. ໂອ້ ເຫື່ອແຕກເຫື່ອແຕນ ເພິ່ນຮ້ອນ ເຈົ້າວ່າ. ຂຶ້ນທາງພຸ້ນລູກ ຂຶ້ນທາງພຸ້ນ ຂຶ້ນທາງພຸ້ນ ຂຶ້ນທາງຫົວກັນໄດພຸ້ນ. ປົກກະຕິເພິ່ນນະຂຶ້ນແຕ່ແບບນີ້ແຫຼະພີ່ນ້ອງ ໃຫ້ແມ່ດັນກົ້ນຂຶ້ນແລ້ວໄລ່ໄປຊີ້ ແຕ່ມາລອບນີ້ຜູ້ໃດຂຶ້ນສູງໆພຸ້ນ. ເກີດເຫດໄຟດັບພີ່ນ້ອງເອີຍ ຊຸນລະມຸນພາເອົາເດັກນ້ອຍລົງມາ. ໄຄແຕ່ມິວກີ້ເພິ່ນລົງມາກ່ອນແລ້ວ ມິວກີ້ເພິ່ນຂຶ້ນເດ້ງດຶງຢູ່. ລົມມັນແວບຢ້ານທັບເດັກນ້ອຍເດ້. ຫວດເບິ່ງລູກ. ໄຟດັບ. ມິວກີ້ບໍ່ຂຶ້ນເດີ ມິວກີ້ ໄປຂຶ້ນເດ້ງດຶງ ມັນແວບລະລູກ ມັນແວບລະ ໄຟດັບ ໄປຂຶ້ນເດ້ງດຶງພຸ້ນໄປລູກໄປ. ໄຄແຕ່ມິວກີ້ລົງມາກ່ອນສັກພັກແລ້ວພີ່ນ້ອງ ເພິ່ນກໍຂຶ້ນມາກະໂດດນຳຜູ້ໃຫຍ່. ມິວ ມິວ ຂຶ້ນໂຕນີ້ມິວ ຜູ້ໃຫຍ່ຊິໂຄມ ຂຶ້ນໂຕນະ. ອ່ະ ໄຟດັບ ໄຟມາແລ້ວບັດນີ້. ເພາະວ່າຖ້າໄຟດັບປຶບ ມັນກໍອ່ອນໂຍບລົງຊັ້ນໃດ ເລີຍກໍຕ້ອງຟ້າວໃຫ້ລົງປຸບປັບເລີຍເດີພີ່ນ້ອງ. ຢ້ານວ່າເດັກນ້ອຍໆ ສ່ຳໃດສ່ຳໜຶ່ງນະ ອັນນີ້ທັບອອກບໍ່ໄດ້ເດ້. ນີ້ ຂຶ້ນກວ່າໂຕຄົນນ້ອຍໆ ບໍ່ຂຶ້ນຄົນຫຼາຍ ຜູ້ໃຫຍ່ຊິໂຄມ. ໂອ້ ປິວນະມິວກີ້ ໂອ້ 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 ເຂົາຊິໂຄມລະເນາະ. Yes sir. I found you, I found you. ໂອເຄເນາະ. Yes sir. ໂອເຄ ເພື່ອບໍ່ເປັນການເສຍເວລາ ແລະ ຊິມອບ ຄົນກໍເລີ່ມລົງມາ ບໍ່ທັນໄດ້ມືດເດ້ພີ່ນ້ອງ. ຖ້າມືດໆ ສ່ວນມາກກໍມີແຕ່ຜູ້ເຖົ້າກັບເດັກນ້ອຍລະ. ຫຼິ້ນສະໄລເດີບໍ່ພໍສະໄລ ຢາກມາຂຶ້ນລົດ ກໍເລີຍໃຫ້ອັນໝໍໝ່ຳພາຂຶ້ນພີ່ນ້ອງ ໃຫ້ອ້າຍໝ່ຳເພິ່ນພາຂຶ້ນ. ມ່ວນບໍ່? ໄປ ໄປ ຂຶ້ນ. ມັນມີ 10 ພັນ 20 ພັນ 10 ພັນກໍຊິໄດ້ບໍ່ເຫິງ 20 ພັນກໍຊິໄດ້ບໍ່ເຫິງປານໃດພີ່ນ້ອງ. ສ່ວນສະໄລເດີນະຫຼິ້ນຈົນເມື່ອຍ ຂ້ອຍລົງມາແຕ່ເຫິງແລ້ວຫຼິ້ນຈົນເມື່ອຍ ໃກ້ຈະເບິດລອບແລ້ວແຫຼະພີ່ນ້ອງ ເພາະວ່າເຂົາເຈົ້າອັນຂາຍສີໃໝ່ເລີຍ. ອັນນີ້ສີນີ້ ຄ້ອງໃສ່ຄໍເດັກນ້ອຍສີນີ້. ຜູ້ມານຳຫຼັງກໍຊື້ສີໃໝ່ຫັ້ນນະ ໃກ້ຈະເບິດຮອບແຫຼະ ຫຼິ້ນຈົນເມື່ອຍ. ສະໄລເດີ 15,000 ພີ່ນ້ອງ ແລ້ວແຕ່ບາງບ່ອນເດ້ ໄປຈົນເບິດໄຟພຸ້ນ. ອັນນີ້ 10,000 ຖ້າເພິ່ນຢາກຂຶ້ນອີກຈັ່ງຕໍ່ໃຫ້ເພິ່ນຫັ້ນນະ. ຍັງບໍ່ຢາກເມືອງ່າຍດອກ ເບິ່ງຊົງນີ້. ຂຶ້ນລົດເບິດລອບໜຶ່ງ ມັນແປັບດຽວພີ່ນ້ອງ ຕໍ່ຮອບໃໝ່ແລ້ວ ເພິ່ນຍັງຢາກຂຶ້ນຢູ່. ເພື່ອເມືອນີ້ເບິດຫຼາຍສິບຢູ່ດອກ. ໂອ້ ກອດແອວ ຄັນໃໝ່ໄດ໋ນັ້ນນະ ຄັນເກົ່າເບິດແບັດເບິດໄຟໄປແລ້ວ. ຕໍ່ຮອບໃໝ່ນະພີ່ນ້ອງ ບັດນີ້ກອດແອວອ້າຍໝ່ຳຕະໂປດຕະໂປດ. ມິວກີ້ກະຂຶ້ນເດ້ງດຶງຕໍ່ອີກແລ້ວພີ່ນ້ອງ ຂຶ້ນບ້ານລົມຕໍ່ອີກແລ້ວ ຂຶ້ນລົດສອງຮອບ ຂຶ້ນລົດອັນນະສອງຮອບ ຂຶ້ນອັນນີ້ກໍຮອບທີສອງແລ້ວ ຕໍ່ໃຫ້ເພິ່ນຢ່າງລະສອງຮອບເລີຍ. ເບິດຮອບນີ້ຈັກຊິຢາກເມືອຫຼືບໍ່ພີ່ນ້ອງເອີຍ ແມ່ເບິດເງິນຫຼາຍແລ້ວ ຢ່າງລະສອງຮອບກໍເບິດເງິນຫຼາຍສິບແລ້ວໃດ໋. ຖ້າເດັກນ້ອຍໃຫຍ່ກວ່າມິວກີ້ກໍຜູ້ລະ 20,000 ໄດ໋ພີ່ນ້ອງ ຂຶ້ນບ້ານລົມກັບຂຶ້ນເດ້ງດຶງນີ້ ຂຶ້ນໄດ້ທັງສອງຢ່າງ. ຜູ້ໃຫຍ່ກໍ 20,000 ສ່ຳມິວກີ້ກໍ 15,000 ເນາະ. ຄົນບໍ່ທັນໄດ້ລົງມາຫຼາຍ ຜູ້ໃຫຍ່ກຳລັງເລີ່ມລົງມາພີ່ນ້ອງ. ແຕ່ວ່າຂ້ອຍນີ້ຫິວເຂົ້າແລ້ວ ຈັກເພິ່ນບໍ່ໄດ້ ມິວກີ້ຊິຢາກເມືອເນາະ. ເບິດເທົ່າໃດຮອບແລ້ວພີ່ນ້ອງ ທາງໜ້າຊິເປັນຮ້ານປາລູກໂປ່ງພຸ້ນ. ພອຍໄຊກັບແມ່ເຮົາກໍລົງມາ ມິວກີ້ຈົນເບິດເທົ່າໃດຮອບແລ້ວ ຂຶ້ນລົດກໍສອງຮອບ ແລ້ວກໍຂຶ້ນເດ້ງດຶງກັບບ້ານລົມກໍສອງຮອບແລ້ວ. ທາງໜ້າເປັນຮ້ານປາລູກໂປ່ງ ລູກໂປ່ງ. ຈັກໜ້ອຍຊິໄປຫາໝູບຸນໝູສິນພີ່ນ້ອງ. ໝູບຸນນີ້ກໍແລ້ວແຕ່ຈິດໃຈເຮົາສັດທາເນາະ ແຕ່ວ່າສ່ວນອັນເງິນຈັດງານບຸນນີ້ເພິ່ນກະເຮືອນລະ 100,000 ກີບພີ່ນ້ອງ ກະເກັບເປັນເຮືອນຕ່າງຫາກ ຄອບຄົວ 100,000 ກີບ. ແຕ່ໝູບຸນກະສ່ວນໂຕໃຜມັນ ແລ້ວແຕ່ຈິດໃຈເຮົາສັດທາ ບັດຊິຂຶ້ນພຸ້ນແຫຼະຈັ່ງຊິໝູບຸນ. ມິວກີ້ກະຂຶ້ນບ້ານລົມອີກແລ້ວ ບ້ານລົມກັບເດ້ງດຶງຊິແມ່ນຂຶ້ນໂຕໃດກໍໄດ້ ລາຄາດຽວກັນເນາະ. ສ່ວນອັນນີ້ລົດ ອັນນີ້ຈະເປັນຕ່າງຫາກ. ເພິ່ນບໍ່ໄດ້ນອນເວັນຊ້ຳມິວກີ້ ຄັນແມ່ນເມືອຮອດເຮືອນນີ້ອາບນ້ຳຫຍັງຮຽບຮ້ອຍນີ້ສະຫຼົບຄັກແລ້ວ ເພາະວ່າເພິ່ນຫຼິ້ນເມື່ອຍ ແລ້ວກະເພິ່ນບໍ່ໄດ້ນອນເວັນແດ່ຫັ້ນນະ ເພິ່ນຄືຊິຫຼັບຄັກແລງນີ້. ຮ້ານຄ້າກະມັນບໍ່ຫຼາຍເນາະ ມີຢູ່ຮ້ານປາລູກໂປ່ງໜຶ່ງຮ້ານ ແລ້ວກະຮ້ານຂາຍຂອງກິນໜຶ່ງຮ້ານ ກະຈະຄ່ອນຂ້າງຈະຂາຍດີເລີຍແຫຼະພີ່ນ້ອງ ເພາະວ່າເດັກເລັກເດັກນ້ອຍເຂົາເຈົ້າກໍມັກຊື້ກິນເນາະ. ສ່ວນບ່ອນອັນຫຼິ້ນເຄື່ອງຫຼິ້ນເດັກນ້ອຍ ເຂົາເຈົ້າກໍມີນ້ຳຂາຍຄືກັນ ມີນ້ຳມີຫຍັງຂາຍ. ມິວກີ້ກໍເຕີມພະລັງໄປຫຼາຍລົບແລ້ວພີ່ນ້ອງເອີຍ ຫຼິ້ນເມື່ອຍແລ້ວກໍເຕີມພະລັງ. ມິວກີ້ຂຶ້ນບ້ານລົມສອງຮອບ ຂຶ້ນລົດນີ້ຮອບທີສາມແລ້ວພີ່ນ້ອງ. ສາກແບັດນຳກໍບໍ່ທັນລົດນີ້. ຄ່ຳພັດຄົນຫຼາຍ ພັດວ່າສາກແບັດກໍບໍ່ທັນ ລໍໄດ້ນີ້ນະ ລໍແບັດເຕີຣີລົດໄດ້ນະ. ກິນນີ້ກໍໄດ້ ກິນຂະໜົມອີກ ເປັນຫວັດເປັນໄອ ພັດແຮງຫາ ສັນຫາແຕ່ລູກອອກລູກອົມ ແມ່ບໍ່ໃຫ້ເອົາກໍຈັ່ງເອົາ. ຖ້າຂຶ້ນລົດ ຖ້າຂຶ້ນລົດ ລົດສາກແບັດນຳກໍບໍ່ທັນ ເຈົ້າວ່າ ມັນມີຫຼາຍຄັນຢູ່ ແຕ່ວ່າເຂົາເຈົ້າຂັບໄປແດ່ ກໍເຫຼືອເທົ່ານີ້ ສາກແບັດ. ຄົນກໍກຳລັງທະຍອຍມາເລື້ອຍໆ ພີ່ນ້ອງເອີຍ. ຄົນຫຼາຍແຮງບັດນີ້ພີ່ນ້ອງເອີຍ. ພໍເວລາຄົນຫຼາຍໆ ກໍຊິໄດ້ຂຶ້ນໜ້ອຍລົງໄດ໋. ຄັນຄົນໜ້ອຍແລ້ວເຂົາໃຫ້ຂຶ້ນຈົນເມື່ອຍ. ຖ້າຄົນຫຼາຍແລ້ວເຂົາດຽວເບິດຊ່ວງ ເຂົາດຽວເບິດຊ່ວງໄດ໋. ມັກບ້ານລົມນີ້ກໍໄດ້. ມິວກີ້ກໍຂຶ້ນລົດຮອບທີສາມ ຂຶ້ນໝາກເດ້ງດຶງສະໄລເດີສອງ ໂອ້ ສອງຮອບພີ່ນ້ອງ. ແລ້ວກໍຂຶ້ນລົດໄປສາມຮອບ. ລົງມາແຕ່ເວັນ ແມ່ຍັງບໍ່ໄດ້ກິນເຂົ້າແລງຊ້ຳ. ຫາເດ້ ຫາເດ້ ເດ້ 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 ໃຫ້ນ້ອງພັນລາພາຂຶ້ນ. ບໍ່ໄດ້ອຶດດອກຄົນອາສາພາຂຶ້ນພີ່ນ້ອງ. ເຮົາຈ່າຍເງິນແລ້ວກໍໃຫ້ເພິ່ນພາຂຶ້ນ ເພາະວ່າເຮົາບໍ່ຢາກຂຶ້ນເອງ. ຜູ້ໃຫຍ່ຂຶ້ນກໍໄດ້ ບໍ່ເປັນຫຍັງພີ່ນ້ອງ. ກໍປະມານນີ້ເນາະ. ມາກອັນນັ້ນກໍຄົນຫຼາຍເດ້ ດຽວນີ້ນະ ມັນຄ່ຳແລ້ວ. ກໍປະມານນີ້ພີ່ນ້ອງ. ໂອເຄເດີທຸກຄົນ ພົບກັນຄລິບໜ້າ. ຂອບຄຸນເບິດສູ່ຜູ້ສູ່ຄົນ. ບໍ່ຮູ້ມິວກີ້ຊິຢາກເມືອເຮືອນຈັກໂມງນີ້. ຄືແຕ່ລະຢ່າງນີ້ຕໍ່ ຕໍ່ ຕໍ່ໃຫ້ຫຼາຍຮອບແຮງ. ປົກກະຕິເພິ່ນໄປຫຼິ້ນຊິໄດ້ກໍບໍ່ໄດ້ຫຼາຍຮອບສ່ຳນີ້ໄດ໋ ບໍ່ເກີນຮອບດຽວ. ມື້ນີ້ຢ່າງລະສອງ ຢ່າງລະສາມ. ໂອເຄພີ່ນ້ອງ ພົບກັນຄລິບໜ້າ. ໄປແລ້ວ ຄລິບນີ້ກໍໄດ້ ສະບາຍດີເດີພີ່ນ້ອງ. ງານບຸນບ້ານໆ ແຖວບ້ານນອກບ້ານນາເຮົາກໍໄປຊີ້ແຫຼະ ພໍເປັນພິທີພີ່ນ້ອງເອີຍ.